ສະບາຍດີພີ່ນ້ອງ, ມື້ນີ້ເຮົາກໍໄດ້ໜໍ່ໄມ້ມາແກງ. ໜໍ່ໄມ້ທີ່ເຮົາໄດ້ມາກໍມີທັງໜໍ່ໄມ້ລ້ຽງນ້ອງ ແລະ ໜໍ່ໄມ້ໄພບ້ານ. ຫຼັງຈາກທີ່ເຮົາໄດ້ໜໍ່ໄມ້ມາແລ້ວ, ເຮົາກໍຊິນຳເອົາໜໍ່ໄມ້ຂອງເຮົາມາປອກ ເພື່ອນຳເອົາໄປຕົ້ມ. ປອກໜໍ່ໄມ້ແລ້ວ ເຮົາກໍຊິມາດັງໄຟກັນຕໍ່ເລີຍ. ອັນດັບແລກກໍຄືຄວັດຂີ້ເຖົ່າອອກ, ເອົາຖ່ານໃສ່. ຫຼັງຈາກນັ້ນກໍຈູດໄຟໃສ່ເລີຍ. ຈູດໄຟໃສ່ແລ້ວ ເອົາຖ່ານໃສ່ອີກຮອບໜຶ່ງ ກໍເປັນອັນເສັດລຽບຮ້ອຍ. ດັງໄຟແລ້ວກໍຊິມາຝານໜໍ່ໄມ້ ຫຼືວ່າຈັກໜໍ່ໄມ້ນັ້ນເອງ. ໜໍ່ໄມ້ເຮົາກໍອ່ອນແຮງພີ່ນ້ອງເບິ່ງ, ໜໍ່ຂາວໆເລີຍ, ເປັນຕາສະອ່ອນແຮງ. ໜໍ່ໄມ້ຊ່ວງນີ້ກໍເລີ່ມອອກຫຼາຍແລ້ວ. ໄປຫາບໍ່ດົນກໍໄດ້ພໍແກງ. ເວົ້າເລື່ອງແກງໜໍ່ໄມ້ນີ້ຂ້ອຍໂຄດມັກເລີຍ. ເຂົ້າເບືອໜຽວໆ ນ້ຳຍານາງຂຸ້ນໆ ຄືຄັກສຸດ. ໃສ່ຜັກຄະ ໃສ່ຜັກສະແງງ ຄືແຊບທີ່ສຸດເລີຍ. ເວົ້າໄປເວົ້າມາ ຕອນນີ້ເຮົາກໍຈັກໜໍ່ໄມ້ລຽບຮ້ອຍແລ້ວ. ຕໍ່ມາເຮົາກໍຊິນຳເອົາໜໍ່ໄມ້ຂອງເຮົາລົງໃສ່ໝໍ້ເລີຍ. ຫຼັງຈາກທີ່ໃສ່ໝໍ້ແລ້ວ ກໍນຳເອົານ້ຳໃສ່ພໍເຄິ່ງໝໍ້ ແລ້ວກໍເອົາໄປຕົ້ມເລີຍ. ໃນການຕົ້ມໜໍ່ໄມ້ ເຮົາກໍຊິໃສ່ຢູ່ສອງຢ່າງ ເພື່ອເຮັດໃຫ້ໜໍ່ໄມ້ຂອງເຮົາຈືດໄວ. ເວລາທີ່ເຮົານຳເອົາໄປແກງ ໜໍ່ໄມ້ກໍຈະອ່ອນ. ສອງຢ່າງທີ່ວ່າກໍຄືແປ້ງນົວ ແລະ ນ້ຳຕານ. ແປ້ງນົວເຮົາຊິໃສ່ໄປບ່ວງໜຶ່ງ, ໃນສ່ວນຂອງນ້ຳຕານເຮົາກໍຊິໃສ່ໄປບ່ວງໜຶ່ງຄືກັນ. ຈາກທີ່ໃສ່ນ້ຳຕານແລ້ວ ເຮົາກໍຈະປິດຝາໄວ້ ແລ້ວກໍຕົ້ມໄປຈົນກວ່າໜໍ່ໄມ້ຂອງເຮົາຈະຈືດ. ໃນຂະນະທີ່ຕົ້ມໜໍ່ໄມ້ໄວ້ ເຮົາກໍຈະມາຊ້ອມເຄື່ອງເພື່ອໄວ້ແກງໃສ່ໜໍ່ໄມ້ຂອງເຮົາ. ເຄື່ອງແກງຂອງເຮົາກໍມີທັງໝາກອຶ, ໝາກບວບ, ເຫັດຂະໜູນ ຫຼືວ່າເຫັດຫູໜູ ແລະ ກໍມີເຫັດເຂັມ. ເຄື່ອງແກງແມ່ນເຮົາຊື້ນຳລົດທີ່ເຂົາເຈົ້າມາເລາະຂາຍ. ໃນສ່ວນຂອງລົດຂາຍ ເຂົາເຈົ້າຈະເລາະຂາຍໃນທຸກໆມື້ເລີຍ. ຂາຍທັງແນວກິນສຸກ ແນວກິນດິບ, ຂາຍຂະໜົມ ຂາຍນ້ຳຫວານຕ່າງໆ. ເວົ້າພື້ນຂະໜົມກໍຄິດຮອດສະໄໝຮຽນປະຖົມ, ເຫັນລົດເຂົາເຈົ້າມາຂາຍກໍແລ່ນຫາຂໍເງິນພໍ່ແມ່, ບາງມື້ຂໍບໍ່ໄດ້ກໍໄຫ້ເອົານຳເພິ່ນຈົນໄດ້. ແຕ່ຄາວສະໄໝຮຽນຢູ່ປະຖົມ ຂໍເງິນໄປໂຮງຮຽນ 5000 ກໍກຸ້ມເບິດມື້, ເຂົ້າໜົມຢ່າງລະພັນສອງພັນ. ຮອດເວລາເລີກທ່ຽງກໍມາກິນເຂົ້າຢູ່ເຮືອນ, ກິນເຂົ້າແລ້ວກໍກັບໄປໂຮງຮຽນຄືເກົ່າ, ຄືວ່າມ່ວນແຮງ. ກັບມາໃນສ່ວນເຄື່ອງແກງຂອງເຮົາ, ຕອນນີ້ກໍຊ້ອມໃກ້ຊິແລ້ວແລ້ວ. ຫຼັງຈາກທີ່ຊ້ອມເຄື່ອງແກງແລ້ວແລ້ວ, ເຮົາກໍຈະຊ້ອມຜັກສະແງ ແລະ ຜັກສະແງງຕໍ່ເລີຍ. ຜັກທີ່ເຮົາຈະໃສ່ໃນແກງໜໍ່ໄມ້ມື້ນີ້ກໍມີຜັກສະແງ ແລະ ຜັກສະແງງ. ຫຼັງຈາກທີ່ຊ້ອມແລ້ວແລ້ວ, ກໍຈະນຳເອົາເຄື່ອງທັງເບິດລົງໄປລ້າງເລີຍ. ລ້າງແລ້ວກໍຈະແຍກໝາກອຶກັບຜັກໄວ້ຄົນລະຂ້າງ ເພື່ອສະດວກໃນການແກງ. ເວລາທີ່ເຮົາແກງ ເຮົາກໍຈະເອົາໝາກອຶລົງກ່ອນຜັກ. ລ້າງໄປລ້າງມາ ຕອນນີ້ເຮົາກໍລ້າງຜັກເສັດລຽບຮ້ອຍແລ້ວ. ຫຼັງຈາກນັ້ນກໍຊິມາລ້າງໃບຢານາງຕໍ່ເລີຍ. ໃບຢານາງຂອງເຮົາກໍມີແຕ່ໃບງາມໆ ຂຽວໆ. ໃບຢານາງແມ່ນເຂົາເຈົ້າແຖມມານຳເຄື່ອງແກງ. ລ້າງໃບຢານາງລຽບຮ້ອຍແລ້ວ ກໍຊິໄປຕຳເຂົ້າເບືອເລີຍ. ຕຳເຂົ້າເບືອກໍຊິໃສ່ຢູ່ສອງຢ່າງ, ໃສ່ແປ້ງນົວ ແລະ ນ້ຳຕານ. ຕອນໃສ່ເຮົາລືມກົດຖ່າຍ. ຫຼັງຈາກທີ່ຕຳເຂົ້າເບືອແລ້ວແລ້ວ ເຮົາກໍຊິມາຍ່ອງຢານາງຕໍ່ເລີຍ. ຍ່ອງໄປຍ່ອງມາ ປ່ຽນເປັນນ້ຳສີຂຽວ ກໍຖືວ່າເປັນອັນໃຊ້ໄດ້. ຍ່ອງຢານາງແລ້ວແລ້ວ ກໍຊິມາເລີ່ມແກງເລີຍ. ອັນດັບແລກກໍຄືໃສ່ລູກໂດດລົງໄປ. ຕໍ່ມາກໍຄືໃສ່ເຄື່ອງແກງທີ່ເຮົາກຽມໄວ້ກ່ອນໜ້ານີ້ລົງໄປເລີຍ. ຫຼັງຈາກນັ້ນກໍນຳເອົາເຂົ້າເບືອມາປະສົມກັບນ້ຳຢານາງ. ຖອກນ້ຳຢານາງລົງແລ້ວກໍຄົນໄປຄົນມາ ເພື່ອເຮັດໃຫ້ເຂົ້າເບືອກັບນ້ຳຢານາງຂອງເຮົາເຂົ້າກັນດີ. ແລ້ວກໍເທທັງສອງຢ່າງລົງໝໍ້. ເທລຽບຮ້ອຍແລ້ວກໍນຳເອົາໝໍ້ຂອງເຮົາໄປຄ້າງໄຟປະໄວ້. ຕັດພາບໄປທີ່ຕອນສຸກ ແລ້ວກໍນຳເອົາຜັກສະແງ ແລະ ຜັກສະແງງລົງໄປເລີຍ ແລ້ວກໍປິດຝາພັກໄວ້ 1 ນາທີ. ຕໍ່ມາກໍຍົກລົງຈາກເຕົາເລີຍ. ຫຼັງຈາກນັ້ນກໍຕັກໃສ່ຖ້ວຍພ້ອມເສີບ. ກິ່ນຄືຫອມແຮງພີ່ນ້ອງ. ຕອນນີ້ເຮົາກໍຕັກແກງໜໍ່ໄມ້ໃສ່ຖ້ວຍລຽບຮ້ອຍແລ້ວ. ມາເດີພີ່ນ້ອງ ມາກິນເຂົ້າທ່ຽງນຳກັນ. ແກງໜໍ່ໄມ້ຮ້ອນໆ ກັບບັນຍາກາດຮ້ອນໆ ກິນພ້ອມພຽງຮຽງໜ້າກັນແບບນີ້ຄືແຊບແຮງ. ມາຮອດນີ້ກໍຊິຂໍລາພໍ່ແມ່ພີ່ນ້ອງໄປກ່ອນ. ຄລິບໜ້າພໍ້ກັນໃໝ່. ຝາກຕິດຕາມພວກເຮົາແດ່ເດີ. ຈາກຊ່ອງຊາຍສະຫວັນ ຂໍລາພໍ່ແມ່ພີ່ນ້ອງໄປກ່ອນ.